ບາງຮ້ານກໍມີວົງ 70 ອັນນະພີ່ນ້ອງ ແລ່ນເທົ່າໃດຮະເພິ່ນ. ໄປ ເອົາມານຳເຊິ່ງກັນໄປກັນນາຍ. ເຈົ້າຕ້ອງຫາໄປ. ມັນເປັນບານສອງໜ້າເດ້ ຂອງເພິ່ນ ນ້ອງລັງເພິ່ນ ນ້ອງໜວດຈັດໃຫ້ແບບເກຣດເອເລີຍພີ່ນ້ອງເນາະ. ຫົກ ເຈັດ ແປດ ເກົ້າ 10 11 12 13 14. 14. ປາໂທ້ ຄັກແທ້ ເຮັດເປັນຂັ້ນເປັນຂັ້ນລໍຖ້າເລີຍບໍ່ນີ້ເນາະ. ອາທິງ ອາທັງຢູ່ເຮືອນບໍ່? ມາຍົກວົງກົບກ່ອນຊະ. ວົງກົບມາໃຫ້ແຫຼະ. ຮະ? ເອົາວົງກົບກ່ອນພີ່ນ້ອງເອີຍ. ໂອ້ ເຮັດຂັ້ນງາມຂະໜາດເນາະ. ເປັນຂັ້ນເປັນຂັ້ນ ຍ່າງສະດວກສະບາຍບາດນີ້. ເນາະ ສະບາຍດີເດີເນາະ. ໂດຍ ແກ້ເຊືອກໂລດ. ໂດຍ ແກ້ເຊືອກອອກແລ້ວກໍດຶງລົງເລີຍ. ໂອ້. ໄປ. ບານໜ້າຕ່າງ 14 ໃບພີ່ນ້ອງເອີຍ. ພ້ອມເຈັດວົງເດ້ ແລ້ວກະວົງ 80 ສອງວົງ ເປັນເກົ້າວົງພີ່ນ້ອງ. ຮະ? ມື້ນີ້ຊ່າງບໍ່ມາເນາະ. ຊ່າງອາຍຸດພີ່ນ້ອງ ໄປພຸ້ນອີກເນາະ. ດຶງກັນໄປດຶງກັນມາຢູ່ພີ່ນ້ອງເອີຍ. ເພື່ອຊິໄດ້ວົງກົບກໍແລ່ນເຫາະແລ່ນຫອບພີ່ນ້ອງເອີຍ. ມັນບາງຮ້ານກໍມີບໍ່ຄົບພີ່ນ້ອງ ບາງຮ້ານກໍມີວົງໃຫຍ່ວົງໜຶ່ງ ບາງຮ້ານກໍມີວົງ 70 ອັນນະພີ່ນ້ອງ. ແລ່ນເທົ່າໃດຮະ ເພື່ອຊິໄດ້ນີ້ກໍໄດ້. ຮະ? ເປັນຍ່າງແຂງແຮງແລ້ວເນາະ. ໂດຍ ສະບາຍດີເດີນ້ອງດັງ. ໃໝ່ ເອີຍ ຫຍັງຄືຍິ້ມດີໃຈຫຍັງນະ? ມີຫຍັງ ຄວາມດີໃຈມີຫຍັງ? ຮະ? ກໍດີໃຈເບິດແຫຼະ. ບໍ່ ມີຂ່າວດີອີກບໍ່? ໂດຍ ມີ. ມີຂ່າວດີມາເພີ່ມອີກ? ໂດຍ ທາງບ່າວຈັນ. ໂອ້ ຂ່າວດີສ່ວນໃດນະ? ຫຶ? ຂ່າວດີເລື່ອງຫຍັງ ສ່ວນໃດວະ? ບໍ່ຮູ້ຄືກັນແຫຼະ ແຕ່ວ່າເພິ່ນວ່າຂ່າວດີແລ້ວກໍ ຮະ? ຂ່າວດີເລື່ອງຫຍັງນະ? ຂ່າວດີເລື່ອງເງິນນີ້ແຫຼະ. ເລື່ອງເງິນ? ນະ. ເງິນເຮັດເຮືອນບໍ່? ໂດຍ. ຈັກລ້ານນະ? ເຂົາວ່າ 6 ລ້ານ ແຕ່ມັນ 6 ລ້ານ 4 ຈັກ 6 ລ້ານ 3 ກໍບໍ່ຮູ້ ບໍ່ ມາແຈ້ງ ບໍ່ໄດ້ຖະໜັດຍິນ. ມາໃໝ່ເນາະ ພີ່ນ້ອງເອີຍ. ດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ກໍຄືສ່ວນລຸງໜວດນີ້ກໍຈົບຈາກວົງກົບນີ້ກໍຄືຊິບໍ່ມີຄ້າງຄາເນາະ ພີ່ນ້ອງເນາະ. ກໍຖືວ່າງົບຂອງລຸງໜວດກໍຖືວ່າເບິດເລີຍ ພີ່ນ້ອງເອີຍ ບໍ່ມີຫຍັງແລ້ວ. ສຳລັບງົບເພື່ອນນ້ອງລັງເພິ່ນເນາະ ພີ່ນ້ອງ ກໍຢາກອະທິບາຍທາງ FC ເພິ່ນເຂົ້າໃຈນຳນະ ພີ່ນ້ອງເນາະ. ດຽວເພິ່ນຊິວ່າເງິນລຸງໜວດຍັງນະ ກໍມີແຕ່ວ່າລາຍລະອຽດຈັ່ງໃດກໍດຽວຊິບອກກັບນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ໄດ້ແລ້ວ. ເຮັດໄດ້ບໍ່? ໄດ້ແລ້ວ. ໂອເຄ ດຽວຂ້ອຍຊິເອົາໃຫ້ເດີ. ເອົາ ມີນີ້ ມີບໍ່ໄລ່ ເອົາລົງກ່ອນກໍໄດ້ ເອົາລົງໄວ້ກ່ອນກໍໄດ້. ຈະໄດ້ມັນຖືກປີຊັ້ນນະ ກໍບໍ່ ເດັກຕົວນີ້ ຕົວນີ້ບໍ່ຈັກ. ຍັງຂາຍກ້ວຍນຳບໍ່ນະ? ຈື່ເລີຍ. ຮະ? ເຈົ້າມັນ ຂາຍກ້ວຍນຳ. ບໍ່ໄດ້ຂາຍກ້ວຍ ມາເອົາກ້ວຍ. ຮະ? ເອົາກ້ວຍບໍ່? ຕົວນີ້ຈັກເປັນປີ ນັ້ນຈະເປັນຕົວນີ້. ເອົາມານຳເຊິ່ງກັນໄປກັນນະ. ເຈົ້າຕ້ອງຮັບຜິດຊອບເດ້. ຮະ ເອົາໄວ້ຂ້າງຫຼັງກໍໄດ້ ໄປຫັ້ນແຫຼະ. ໄດ້ເດີ ປຣິດເນຍ ບໍ່ໄດ້ ບໍ່ໄດ້ ໄວ້ຕາລ່າງກ່ອນກໍໄດ້. ພິງໄວ້ໝ່ອງໃດ ໝ່ອງໃດເນາະ? ກໍຊິເອົາແຄ່ນີ້ແຫຼະ. ໄວ້ພີ້ໂລດ. ເພິ່ນວ່າກ້າຄືກັນຂອງເພິ່ນ. ໄວ້ກ່ອນກໍໄດ້ ໝ່ອງວາງໄມ້ໜ້າສິບນະ ເພາະວ່າ ປາມາລະຕິແລຈາກິນລະຈານຕະແຍະ. ມື້ອື່ນເພິ່ນມາອັນນີ້ ໄວ້ໂລດນີ້ ໄວ້ພີ້ໂລດ ຂ້າງໃນໂລດ ວ່າມື້ອື່ນເພິ່ນກໍໄດ້ເອົາຂຶ້ນແຫຼະ. ສ້າງໃຫ້ໄວ້ໂລດນີ້ ເພາະວ່າຊ່າງເພິ່ນມາ ເພິ່ນກໍຊິໄດ້ເອົາຂຶ້ນແລ້ວເຮັດເລີຍນະ. ມັນບໍ່ໄດ້ມີຫຍັງຫຼາຍດອກ ມີແຕ່ເພິ່ນປູແປ້ນໃນຂອບມັນ ພີ່ນ້ອງເອີຍ ຕາມທີ່ເພິ່ນເວົ້າແຫຼະ ເພິ່ນກໍຂຶ້ນຕິດຕັ້ງ ເຕັງເລີຍໂລດກໍໄດ້ ບໍ່ເປັນຫຍັງດອກ. ຕິດລົດເນາະ. ດຽວໃຫ້ນ້ອງລັງຈັບກ້ອງໃຫ້ກ່ອນເນາະ. ຈັບກ້ອງຢູ່ນີ້ລັງເດີ. ໄດ້. ຈັບນີ້ກໍໄດ້ ຢືນນີ້ກໍໄດ້ເດີ. ໄດ້. ດຽວຊິຈັບຍົກຊ່ອຍເພິ່ນນຳ. ໄດ້ແຕ່ໃບແຍ່ເນາະ ແມ່ນລົງ ນັ້ນເລີຍ. ໂອ້ ໜັກຢູ່ເດີເນາະ. ອຶບ ໂອ້ ອຶບ ອຶບ ໂອ້ຍ ໂອ້ ວົງໃຫຍ່ໄວ້ຕ່າງຫາກກ່ອນກໍໄດ້ ເອົາວົງນ້ອຍ ວົງປ່ອງຢ້ຽມໄວ້ກ່ອນກໍໄດ້ ວົງໃຫຍ່ໄວ້ໝ່ອງໃດໝ່ອງໜຶ່ງກ່ອນກໍໄດ້ ໄວ້ຈັ່ງຊີ້ກໍໄດ້. ຮະ ເນາະ ໄປພີ້. ດຽວຄ່ອຍ ມາ ບາດນີ້ສອງໜ້າເລີຍພີ່ນ້ອງເອີຍ ບາດນີ້. ຫອມ. ຮະ ວົງໃຫຍ່ບໍ່? ສອງ ບໍ່ໄດ້ມີວົງຄູ່ ບໍ່? ຫາມບໍ່? ຫາມເລີຍເນາະ ໜັກບໍ່? ລົງ. ຫຶ? ຮຶບ ຮຶບ ຮຶບ. ເຊົ້າແລ້ວບໍ່? ເຊົ້າແລ້ວບໍ່ ເຈັດສີ? ເຊົ້າແລ້ວ. ສະບາຍດີເດີພີ່ນ້ອງເດີ. ດຽວໄວ້ຊິກ່ອນກໍໄດ້ ດຽວເອົາມັນນັ້ນກ່ອນ. ມັນຂຶ້ນຍາກເນາະ. ຕີນມັນໃນເດ້. ໂອ້ ຄົນເຮັດຄັນເນາະ. ຄັກເດີພີ່ນ້ອງເອີຍ ມັນບໍ່ແຮງໝື່ນ. ຮະ ໄປ ໄປອີກ ຮະ. ເອົາ ອຶບ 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 ຈ້າ. ເດີ ດັນເດີ. ເມື່ອຍແລ້ວ ຫອບແລ້ວ ຫອບແລ້ວຂ້ອຍ. ປີນເດ້ ວ່າລົດມັນຂຶ້ນບໍ່ໄດ້. ຮະ ໂອ້ຍ ເມື່ອຍກ່ອນ. ຫອບປຶບບາດນີ້. ລອຍເລີຍ. ໂອ້ຍເນາະ ບັນຍາກາດບໍ່ມີສິ່ງປົກບັງ ອອດແອດແດ່ເນາະ. ນີ້ ອາດຈະເປັນມື້ອື່ນພຸ້ນແຫຼະ ຊ່າງເພິ່ນມາເນາະ. ບໍ່ເປັນໄລ ເຮົາຫາມໄດ້ ເຮົາໄດ້. ຢ່າງມັນຈະຮ້ອນເນາະ ເຮົາເຮັດບັນໄດໃຫ້ແນ່ແລ້ວບາດນີ້. ຫາມໄດ້ເຮົາ ໜັກ. ອຶບ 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 ຕົວທີ່ສຸດບໍ່ມີພັກ ລົດສູງ. ລົດເນາະ ຍ້າຍລົດອອກແດ່. ໃສ່ ດຽວ. ກ້ອງເຈົ້າບໍ່ດີເລີຍເນາະ. ຮະ? ແມ່ນ ບໍ່ຍ່າງເລີຍ ແບບບໍ່ຍ່າງ ບໍ່ເຄື່ອນໄຫວເລີຍ. ເມື່ອຍກ່ອນເດີ ເມື່ອຍກ່ອນ ເມື່ອຍລະ ຫອບເລີຍພີ່ນ້ອງເອີຍ. ເຊົາໄດ້ເດືອນສີ່ເດືອນຫ້າ ເດືອນມັນຫຼາຍ. ເມື່ອຍ ເມື່ອຍ ມັນບືນນະພີ່ນ້ອງ ມັນບືນອັນນ່າ ຫົວກະໄດນີ້. ສອງໜ້າແລ້ວບໍ່ໄລ ຂ້າງໃດກໍໄດ້ເບິດ. ລາຄາກໍຕ່າງກັນອີກ ລາຄາແພງກວ່າກັນອີກ. ບໍ່ໄດ້ເລືອກໜ້າໂຕນີ້ ອັນໃດກໍໄດ້. ເອົາເກຣດເອໃຫ້ເດີ. ແມ່ນ. ໂອ້ຍ ສະບາຍດີເດີ ທາງບ່າວບຸນບ້ານປ່າ. ໜ້າໃດກໍໄດ້ບ່າວບຸນເດີ. ແມ່ນ ຂ້າງໃດກໍໄດ້ ທັງນອກທັງໃນໄດ້ເບິດ ແລ້ວແຕ່ເຮົາຊິໃສ່ເນາະ. ນີ້ພີ່ນ້ອງເອີຍ ມັນເປັນບານສອງໜ້າເດີ ຂອງເພິ່ນ ນ້ອງລັງເພິ່ນ ພີ່ນ້ອງ ລຸງໜວດຈັດໃຫ້ແບບເກຣດເອເລີຍພີ່ນ້ອງເນາະ. ໂອ້ຍ ເດ ວ່າເມື່ອຍເດ້ ຫອບ. ລອງບໍ່ນ້ອງລະ? ລອງບໍ່? ບໍ່ ແບບ ຮະ? ອໍ ຖາມວ່າລອງບໍ່ວະ? ລອງຫຍັງ? ລອງຍົກນີ້ນະ. ເຮີ້ຍ ນ້ອງລັງບໍ່? ມາ ທຳກັນກໍໄດ້ບາດນີ້. ໂອ້ ຄືໃສ່ເສື້ອໃສ່ຄັກແທ້ບັດນີ້ເຮີ. ນີ້ ໃສ່ ເມື່ອລະດົນຂ້ອຍບໍ່ໄດ້ໃສ່ ຂ້ອຍຕ້ອງໃສ່. ຮະ? ດົນແລ້ວຂ້ອຍບໍ່ໄດ້ໃສ່. ບໍ່? ເສື້ອໂຕນີ້ບໍ່? ຊື້ແລ້ວຂ້ອຍບໍ່ໄດ້ໃສ່ ຂ້ອຍເອົາໄວ້ຕະຫຼອດ. ຊື້ແລ້ວບໍ່ໄດ້ໃສ່. ມື້ນັ້ນເດ້ ຕັບເຄື່ອງເນາະ ຢາກໃສ່ ກໍເລີຍເອົາອອກ. ບໍ່? ເອົາອອກຈຶ່ງຊິໃສ່ ໃສ່ໄປອັນກັບບໍ່ນີ້ນະ. ຫອບເລີຍພີ່ນ້ອງເອີຍ ເພາະມັນບືນເດ້ເນາະ. ເກືອແລ້ວ ເພື່ອອີກຈ່ອຍ. ໂອ້ ຈ່ອຍ ນີ້ກໍຈ່ອຍພໍແຮງລະ. ອີເລະ ລົດໝຸນນະ. ໂອ້ ຄຳອ້າຍເພິ່ນບໍ່ຢູ່ນີ້ພໍແຮງພີ່ນ້ອງເອີຍ. ຈັກວ່າອ້າຍເພິ່ນໄປວຽກນີ້ ໂອ້ ຕາ ບືນເປັນບືນ ແພງນະ. ລຸງໜວດຊິໃຫ້ນ້ອງລັງເປັນຄົນຍົກຜູ້ດຽວເພິ່ນ. ໄປແຕ່ເຊົ້າ ເພາະວ່າຕອນນີ້ກະ ເມື່ອຍແລ້ວ. ອ່ະ ປ່ອຍອ້າຍເພິ່ນຍົກກ່ອນບາດນີ້ພີ່ນ້ອງເດີ. ລາວມາກິນເຂົ້າຢູ່ເຮືອນນະ. ກິນເຂົ້າເຮືອນແລ້ວກໍມາເຈີກັນ. ບໍ່ຢາກກິນເຂົ້າຢູ່ໃນຫ້ອງນ້ຳ. ເຫຼືອສາມວົງເນາະ. ກໍຊິ ສະດວກສະບາຍຢູ່ດອກ. ຄັນມັນແຫ້ງແດດຊະຈັກສອງສາມມື້ເນາະ. ແມ່ນ. ໄຄດອກພີ່ນ້ອງເອີຍ. ຝົນຕົກໄໝ ບໍ່ວ່າແຕ່ຢູ່ໃສ. ອັນນີ້ກໍເປັນທາງຂຶ້ນແລ້ວບາດນີ້ເນາະ ບ່າວຕູນເນາະ. ແລະເປັນຂັ້ນ. ໂດຍ ສະບາຍດີເດີທາງບ່າວຕູນ. ໂດຍ ໂດຍ ສະບາຍດີທາງ ສະບາຍດີ. ເອົາ ຂ້ອຍບໍ່ໄດ້ເປັນເນາະ. ເອົ້າ ເຈົ້າບໍ່ເປັນຜູ້ສາວບໍ່ຊະ? ເຈົ້າເປັນຫຍັງ? ຂ້ອຍຍັງອາຍຸຍັງນ້ອຍ. ຍັງນ້ອຍຢູ່. ຍັງນ້ອຍຢູ່. ແຕ່ຊິໃສ່ເສື້ອນີ້ຊື່ໆ ໃສ່ແລ້ວກໍວ່າເປັນຜູ້ສາວ ຈັກໜ້ອຍກໍຖອດອອກໝົດແລ້ວ. ບໍ່ເຫັນໜ້ານະ. ບໍ່ຈື່ຄົນເດ້. ຈຳບໍ່ໄດ້ເດ້. ໂອ້ຍ ໜາວ ເນາະ ຮ້ອນ ມັນແດດເດ້. ຮ້ອນ. ອີ່ ອ້າຍໂດດໜາວຢູ່. ນີ້ສະຜົມຂ້ອຍຮ້ອນເບິດ ກໍໄໝ້ເບິດແລ້ວ ໄໝ້ເບິດແລ້ວ. ເອົາມາພີ້ບາດນີ້ເນາະ. ໃສ່ໃຫ້ມັນທ່ຽງໆເດີ ຢ່າມັນເຈື່ອນເດີ. ນີ້ກ່ອນ ຮຽບຮ້ອຍ. ໃສ່ໃຫ້ມັນຕົງໆກັນນະ ເພາະວ່າເວລາອັນນັ້ນ ຢ່າມັນຫງິງນະ. ໂອ້ ທາງນັ້ນເນາະ. ເລີ່ມລອຍແລ້ວເນາະ. ໂອ້ ຄຳຍັງຈັກສາມສີ່ບານນີ້ ຢ້ານໄດ້ພັກຜ່ອນບາດນີ້ ພີ່ນ້ອງ. ອ່ະ ເບິດແລ້ວບາດນີ້ ອັນສຸດທ້າຍ ພີ່ນ້ອງເອີຍ. ລົງ ກໍເລີຍ ເປີດ ຫຼັງ ນັບເບິ່ງດູ ນັບເບິ່ງດູ ນັບເບິ່ງ ເຈັດວົງ ເອົາ ນັບເບິ່ງ ນັບເບິ່ງ ກົ້ມນັບເບິ່ງດີໆດູ ແປດ ໃສ ບໍ່ແມ່ນບໍ່ ຫົກ ເຈັດ ຫົກ ແລ້ວກໍກວ່າເຈັດ ປະມານນັ້ນແຫຼະ ເຈັດ ເຈັດບໍ່? ຖືກບໍ່? ຖືກ ຖືກເນາະ. ນັບເບິ່ງ ນັບເບິ່ງບານເບິ່ງຫຍັງນຳ ພີ້ມານັບເບິ່ງກວ່າອັນພີ້ ໂອ້ ນັບເບິ່ງ ນີ້ເຫັນນັບແຕ່ນີ້ບໍ່ ຫຼືວ່ານັບນີ້? ນັບຕົວນີ້ນີ້ 14 ໃບ ນັບເບິ່ງເອົາ ຄືຫຼາຍແທ້ 14 ໃບ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ໃບເນາະ ອັນນີ້ສອງ ບານໃຫຍ່ນີ້ສອງ ພີ່ນ້ອງເນາະ ບານໃຫຍ່ນີ້ຄົບ ແລ້ວກະວົງກົບສອງ ພີ່ນ້ອງເອີຍ ບານ 80 ຄວາມສູງ 80 ຄວາມກວ້າງ 80 ເນາະ ບານໃຫຍ່ ອັນນີ້ກະປົກກະຕິເນາະ ພີ່ນ້ອງ ແມັດໜຶ່ງ ອັນນີ້ມີສອງໜ້າໄອ້ຫຼັງເອີຍ ອັນນີ້ນະ ມັນເປັນສອງໜ້າເດ້ ພີ່ນ້ອງເອີຍ ແບບໜ້າໃດກໍໄດ້ ແບບວ່າບໍ່ຕ້ອງເລືອກວ່າຂ້າງນັ້ນຂ້າງນີ້ ພີ່ນ້ອງເອີຍ ຄືກັນເດ້ ມັນຄືກັນເບິດ ເພິ່ນເຮັດແມ່ນບໍ່? ຮະ? ນີ້ ປົກກະຕິມັນຊິມີໜ້າດຽວ ແຕ່ວ່າອັນນີ້ເຮົາຈັດໃຫ້ໂຕພິເສດ ຈັດໃຫ້ພິເສດງາມເລີຍ ພີ່ນ້ອງເອີຍເນາະ ໄມ້ກໍງາມແຫຼະ ປະຕູເຮືອນກໍງາມ ແມ່ນ ໄມ້ກໍງາມ ເຮືອນກໍງາມເນາະ ວົງນັ້ນ ຄືລຸງຫຼອດຊື້ມາສ່ວນນີ້ຄົບຮຽບຮ້ອຍ ພີ່ນ້ອງເອີຍ ຄົບໝົດເລີຍ ໂຕ ເຄືອແຕກເຄືອແຕນ ພີ່ນ້ອງເອີຍ ຮະ? ຕົວນີ້ອອກທາງອອກແມ່ນບໍ່? ແມ່ນ ນີ້ປະຕູໃຫຍ່ ເພາະວ່າເຮືອນເຈົ້າໃສ່ສອງບານ ສອງວົງ ວົງໃຫຍ່ນະ ວົງຫ້ອງເຈົ້າຫ້ອງໜຶ່ງ ແລ້ວກໍວົງຫ້ອງນັ້ນຫ້ອງໜຶ່ງ ແລ້ວກໍປະຕູວົງກົບ ບານໜ້າຕ່າງນະ ເຈັດວົງ ພີ່ນ້ອງເອີຍ ທັງເບິດທັງມວນນະ 14 ໃບ ຄືຫຼາຍຢູ່ນະ ຫຼາຍບໍ່? ປະຕູ ປະຕູເປີດໜ້າຕ່າງຊື່ກໍຫຼາຍແລ້ວ ເອົາ ຖ້າດຽວມານັ່ງນີ້ກໍໄດ້ມາ ດຽວໃສ່ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນເດີ. ໂຕ ຮະ ເນາະ ພີ່ນ້ອງ ກະບານງາມໆເນາະ ພີ່ນ້ອງ ກໍໄດ້ມາຮອດນ້ອງເພິ່ນແລ້ວ ພີ່ນ້ອງເນາະ ກະບານປ່ອງຢ້ຽມນີ້ ລຸງໜວດຊື້ເປັນສອງໜ້າ ພີ່ນ້ອງເນາະ ແບບວ່າໃຊ້ໜ້າໃດກໍໄດ້ນະ ພີ່ນ້ອງເນາະ ລາຄາກະຈະພິເສດກວ່າກັນແດ່ ພີ່ນ້ອງເອີຍເນາະ. ປົກກະຕິກະຊິໃຊ້ໜ້າດຽວແຫຼະ ແຕ່ພີ່ນ້ອງ ເນື່ອງຈາກວ່າມັນມີບໍ່ຄົບ ມັນມີບໍ່ຄົບໃບແລ້ວ ກໍເລີຍ ລຸງໜວດກໍເລີຍຕັດສິນໃຈເອົາໂຕເປັນສອງໜ້າເນາະ ແຕ່ລາຄາມັນກໍຊິຕ່າງກັນແດ່ໜ້ອຍໜຶ່ງ ພີ່ນ້ອງເນາະ. ໂຕນີ້ລະ 360,000 ພີ່ນ້ອງເອີຍ 360,000 ອັນນີ້ໃບໜຶ່ງ 360,000 ອັນນີ້ກໍ 360,000 ອັນນັ້ນກໍ 360,000 ພີ່ນ້ອງເອີຍ ໃບ ໂຕນີ້ໃບໃຫຍ່ ໃບ 80 ນີ້ໃບລະ 550,000 ກີບເນາະ ໃບໃຫຍ່ ພີ່ນ້ອງເອີຍ. ທັງເບິດທັງມວນນັ້ນ ມາ ລີນໜວດ ເອົ້າ ລືມໂທລະສັບໃນລົດ ມັນໜວດຖ່າຍຮູບເອົາ ມັນທັງເບິດທັງມວນມັນ 9,360,000 ເທົ່າໃດເນາະ ພີ່ນ້ອງ ເພາະວ່າຕຳຫຼວດຖ້າຢູ່ໃນລົດພຸ້ນ ເພາະວ່າຖ່າຍຮູບເອົານະ ພີ່ນ້ອງ ຖ່າຍຮູບເອົາ ອັນວ່າ ອັນເພິ່ນກົດມາແຫຼະ ພີ່ນ້ອງ ພໍດີລູກນ້ອງເພິ່ນບໍ່ຢູ່ເນາະ ກໍເລີຍຂຽນບິນບໍ່ໄດ້ ກໍເລີຍ ລູກນ້ອງກໍເລີຍກົດໃສ່ໂທລະສັບເອົາເນາະ ແຕ່ວ່າຢູ່ພຸ້ນແຫຼະ ຢູ່ໃນລົດ ແຕ່ທີນີ້ລຸງໜວດກໍເລີຍເຫຼືອເງິນຢູ່ 500,000 ເດ້ພີ່ນ້ອງ 500,000 ປາຍໆ ແລະ ລຸງໜວດກໍເລີຍ ອັນ ເຕີມນ້ຳມັນໃຫ້ທາງບ່າວບຸນບ້ານປ່າໄປເລີຍພີ່ນ້ອງເນາະ ເພາະວ່າແລ່ນກັບໄປກັບມາພີ່ນ້ອງ ເຊໂປນເນາະ ກໍໄກເຕີບພີ່ນ້ອງເອີຍ ເພາະວ່າມັນແລ່ນຫຼາຍຮອບຢູ່ມື້ນີ້ເນາະ. ແລ້ວລົດລຸງໃຫ້ໄປໃສ? ຮະ? ລົດຈັກລຸງໃຫ້ໄປໃສ? ຢູ່ເຮືອນ ເພາະວ່າເຮົາປະໄວ້ພຸ້ນ ເຮົາເອົາຂີ່ລົດບ່າວບຸນບ້ານປ່າໄປຊື້ບານໃຫ້ໂຕເດ້. ເນາະ ຈະບອກເລີຍວ່າ ລຸງໜວດກໍເລີຍເຕີມນ້ຳມັນໃຫ້ເພິ່ນນະ ຄືວ່າ 500,000 ໃຫ້ກັນລົດໜຶ່ງກໍງາມ. 500,000 ພີ່ນ້ອງເນາະ ກໍເລີຍ ລຸງຂີ່ ເຫຼືອປາຍມັນເລັກນ້ອຍກັນແຫຼະ ປະມານບໍ່ຮອດແສນດອກພີ່ນ້ອງ ລຸງໜວດກໍເລີຍຊື້ນ້ຳກິນຊະເນາະ ກໍເທົ່າກັບວ່າເງິນທີ່ຢູ່ງົບກັບລຸງໜວດນີ້ ຕອນນັ້ນລຸງໜວດມີ 10 ລ້ານເນາະພີ່ນ້ອງເນາະ ລຸງໜວດກໍໄດ້ຊື້ຕະປູໄປ ສາມກ່ອງກະ 330,000 ກີບເນາະ ເຫຼືອຢູ່ 9,670,000 ກີບ ພີ່ນ້ອງເນາະ. ລຸງໜວດຊື້ທັງເບິດທັງມວນ ອັນນີ້ກະ 9 ລ້ານປາຍ ຄືຕາມທີ່ລຸງໜວດເວົ້າກ່ອນນີ້ແຫຼະເນາະ ພີ່ນ້ອງເນາະ. ກະເທົ່າກັບວ່າຕອນນີ້ງົບໃນເຮືອນເຈົ້ານີ້ຢູ່ກັບລຸງໜວດບໍ່ມີແລ້ວເດີ ໂດຍ ເບິດແລ້ວເນາະ. ບັດນີ້ກະມີແຕ່ສ່ວນທີ່ເຫຼືອກະມີແຕ່ປ່ອຍທາງບ່າວຈັນເນາະ ບໍລິຫານຕໍ່ບາດນີ້ ພີ່ນ້ອງເນາະ ເພາະວ່າລຸງໜວດເບິດງົບແລ້ວເນາະ. ເນື່ອງຈາກວ່າ ຖ້າວ່າຜູ້ໃຫຍ່ເພິ່ນຢາກສົມທົບເຂົ້າມາໃໝ່ເນາະ ພີ່ນ້ອງເນາະ ຢາກເທພື້ນເທຫຍັງໃຫ້ນ້ອງເພິ່ນ ນີ້ກະຈັ່ງວ່າກັນອີກທີໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ນະ ຖືວ່າເບິດແລ້ວ ບໍ່ມີງົບເລີຍ ພີ່ນ້ອງເດ້. ແລ້ວກະອັນພວກບານພັບກະຍັງບໍ່ທັນໄດ້ເດີ ພີ່ນ້ອງເດີເນາະ. ຕົວນີ້ບານພັບນີ້ກະໜ້າຊິເປັນ ລຸງໜວດກະຊິມອບໃຫ້ທາງບ່າວຈັນຈັດການບໍລິຫານຕໍ່ເນາະ ພີ່ນ້ອງ ເພາະວ່າທາງລຸງໜວດມັນເບິດງົບແລ້ວນະເນາະ ບໍ່ມີຫຍັງແລ້ວເນາະ. ບໍ່ມີຫຍັງວ່າແລ້ວ ບໍ່ໄດ້ມາຫາເລີຍ. ຮະ? ບໍ່ມີກໍຕ້ອງມາຢ້ຽມມາຢາມແດ່ເນາະ. ບໍ່ມີກໍຕ້ອງເຂົ້າ ບໍ່ມີກໍຫາຢູ່ເນາະ ພີ່ນ້ອງເອີຍ. ແມ່ນ ຊິບໍ່ມີແລ້ວຫາຍປັບ. ກໍບໍ່ແນ່ເດ້ເນາະ ກໍກັບເລື່ອງງົບເລື່ອງຫຍັງ ເທພື້ນເທຫຍັງກະຖ້າຕິດຕາມເບິ່ງກັນເນາະ ພີ່ນ້ອງເນາະ ວ່າຊິມາທາງໃດ ພີ່ນ້ອງ. ແຕ່ວ່າລຸງໜວດກະຄືຊິຖ້າເບິ່ງອີກທີເນາະ ພີ່ນ້ອງເນາະ ວ່າຜູ້ໃຫຍ່ເພິ່ນທ່ານໃດ ໃຫ້ລຸງໜວດເປັນສະພານບຸນຕໍ່ອີກເນາະ. ກະມີແຕ່ໃຫ້ທາງນ້ອງລັງເດີ ຂອບບຸນຂອບຄຸນທາງພໍ່ລຸງເພິ່ນເດີ. ເພິ່ນກະໄດ້ຊົດໄດ້ຊ່ອຍໃນເຮືອນເຈົ້ານີ້ຫຼາຍຢູ່ດອກເນາະ ແຕ່ວ່າເພິ່ນທາງມາທາງລຸງໜວດນະ ຈຳນວນ 10 ລ້ານເນາະ ແຕ່ວ່າເພິ່ນໄປທາງບ່າວຈັນກະຫຼາຍຢູ່ພໍສົມຄວນເນາະ. ແຕ່ເພິ່ນກໍບໍ່ໄດ້ອອກນາມດອກທາງຊ່ອງລຸງໜວດເນາະ ແຕ່ວ່າເພິ່ນອອກນາມ ແຕ່ທາງຊ່ອງບ່າວຈັນ ລຸງໜວດກໍບໍ່ແນ່ໃຈຄືກັນເນາະ ແຕ່ກໍບໍ່ເປັນຫຍັງ ກໍມີແຕ່ເຈົ້າຂອບຄຸນຂອບຄຸນເພິ່ນເດີ. ແຕ່ວ່າຜູ້ຍິງຢູ່ໃສ ລຸງບໍ່ໄດ້ບອກຕົງ. ກະຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຊື້ບານງາມໆໃຫ້ຫຼານນີ້ແຫຼະເດີ. ຂອບຄຸນຂອບຄຸນຜູ້ໃຫຍ່ໃຈດີທີ່ເຮັດເຮືອນງາມໆໃຫ້ລູກ ກໍຂໍໃຫ້ພໍ່ຢູ່ດີມີແຮງ ຍືນຍືນ ຂອບຄຸນໃດໆ ຄົງໃຫ້ມີນີ້ ຖ້າພໍ່ຊ່ວຍລູກສ່ຳນີ້ ກໍຂໍໃຫ້ພໍ່ໄດ້ຫຼາຍກວ່ານີ້ອີກ. ຂອບໃຈຫຼາຍໆເດີພໍ່ ຂໍໃຫ້ພໍ່ຢູ່ດີມີແຮງ ຍືນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ພໍ່ໄດ້ສິ່ງນັ້ນ ສາທຸ. ສາທຸ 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 ສາທຸນຳພໍ່ເພິ່ນເນາະ. ກະນົບມືຄືເກົ່າແຫຼະ ດຽວເນາະ ໃນນາມລຸງໜວດເປັນສະພານບຸນຕາງໜ້າ ທີ່ທາງອ້າຍເພິ່ນໄວ້ວາງໃຈໃຫ້ລຸງໜວດເປັນສະພານບຸນ ສົ່ງເງິນມາໃຫ້ລຸງໜວດເປັນສະພານບຸນສ້າງເຮືອນສ້າງຊານໃຫ້ທາງນ້ອງເພິ່ນເນາະ. ລຸງໜວດກໍໄດ້ທຳໜ້າທີ່ຊື້ບານປະຕູ ແລະ ວົງກົບໃຫ້ທາງນ້ອງເພິ່ນເປັນອັນທີ່ຮຽບຮ້ອຍເດີອ້າຍເດີເນາະ. ຂອບຄຸນຂອບຄຸນທາງອ້າຍເພິ່ນ ໃຫ້ຢູ່ດີມີແຮງ ຄອບຄົວຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ສາທຸ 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 ອ້າຍເພິ່ນເນາະ. ກະຖືວ່າແລ້ວຮຽບຮ້ອຍເນາະ ພີ່ນ້ອງເນາະ. ສ່ວນກັບລຸງໜວດ ຖືວ່າກະລຸງໜວດກໍໄດ້ແຈ້ງໄວ້ ກໍຄືງົບບໍ່ມີແລ້ວເນາະ ມີແຕ່ວ່າຖ້າທາງຜູ້ໃຫຍ່ໃຈດີເນາະ ຫຼືວ່າ FC ຢາກໃຫ້ລຸງໜວດເປັນສະພານບຸນຊ່ວຍເຫຼືອຄອບຄົວນ້ອງເພິ່ນສ່ວນໃດກະຍິນດີເປັນສະພານບຸນໃຫ້ຄືເກົ່າເດີພີ່ນ້ອງເດີເນາະ. ກໍຍັງຮັບຄືເກົ່າເນາະພີ່ນ້ອງ ຮັບຈົນກວ່າທີ່ຊີວິດຈະຫາໄມ້ພຸ້ນແຫຼະ ລຸງໜວດກໍໄດ້ເນາະ. ເພາະວ່າລຸງໜວດກໍເດີນທາງເສັ້ນນີ້ເປັນສະພານບຸນຢູ່ແລ້ວເນາະ ຊິໜ້ອຍຊິຫຼາຍກະລຸງໜວດກະເຮັດໃຫ້ຄືເກົ່າເນາະພີ່ນ້ອງ. ຂໍແຕ່ວ່າເຮົາເຮັດບຸນໄປແລ້ວ ທຳບຸນໄປແລ້ວ ເຮົາສະບາຍໃຈເນາະ. ເລື່ອງເທພື້ນກໍຕິດຕາມເບິ່ງກັນອີກທີໜຶ່ງເນາະພີ່ນ້ອງ ວ່າຊິຈັ່ງໃດເນາະພີ່ນ້ອງ. ແຕ່ຕອນນີ້ກະລຸງໜວດກໍຍັງບໍ່ແນ່ໃຈວ່າຊິມີມາຫຼືບໍ່ເນາະ ກໍເລີຍວ່າຊິມາທາງໃດ. ຕອນນີ້ກະຖ້າເບິ່ງກັນອີກທີເນາະ. ອາດຈະມີແຕ່ວ່າລຸງໜວດກໍຊິໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີ. ຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ເປັນກຳລັງເຊຍແຮງໃຈໃຫ້ກັບທາງລຸງໜວດ. ສຳລັບຄລິບນີ້ລຸງໜວດ ແລະ ນ້ອງລັງເນາະ ລ່ຳລາເດີ ສະບາຍດີ.